ໃນວັນທີ 15 ກໍລະກົດ 2026 ຢູ່ທີ່ຫ້ອງປະຊຸມກົມກໍ່ສ້າງກຳລັງ ກົມໃຫຍ່ການເມືອງປ້ອງກັນຄວາມສະຫງົບ ໄດ້ມີພິທີມອບຮັບເຄື່ອງຄອມພິວເຕີຈຳນວນຫົກຊຸດ ມູນຄ່າ 111 ລ້ານກວ່າກີບ ໃຫ້ແກ່ກົມກໍ່ສ້າງກຳລັງ ກົມໃຫຍ່ການເມືອງ ກະຊວງປ້ອງກັນຄວາມສະຫງົບ. ເປັນກຽດກ່າວຮັບໂດຍທ່ານພັນເອກ ບຸນມີ ມັກຂະຫວານ ຄະນະພັກກົມໃຫຍ່ການເມືອງປ້ອງກັນຄວາມສະຫງົບ, ຫົວໜ້າກົມກໍ່ສ້າງກຳລັງ ແລະ ຕາງໜ້າກ່າວມອບໂດຍທ່ານ ພູທອນ ຈັນທະວົງ ໃນນາມບໍລິສັດ PL ດາວຄຳ ຜູ້ອຸປະຖຳ, ມີຄະນະພັກຄະນະບັນຊາ ພ້ອມດ້ວຍນາຍຕຳຫຼວດພາຍໃນກົມກໍ່ສ້າງກຳລັງ ເຂົ້າຮ່ວມເປັນສັກຂີພິຍານຢ່າງພ້ອມພຽງ. ການມອບຮັບເຄື່ອງຄອມພິວເຕີຄັ້ງນີ້ ກໍເພື່ອເຮັດໃຫ້ວຽກງານກໍ່ສ້າງກຳລັງປ້ອງກັນຄວາມສະຫງົບປະຊາຊົນ ເວົ້າລວມ, ເວົ້າສະເພາະແມ່ນດ້ານການຍົກສູງຂີດຄວາມສາມາດທາງດ້ານການບໍລິຫານ ແລະ ການຄຸ້ມຄອງຖານຂໍ້ມູນ ກ່ຽວກັບວຽກງານກໍ່ສ້າງກຳລັງໃຫ້ມີຄວາມທັນສະໄໝ, ແນໃສ່ຮັບປະກັນເຮັດໃຫ້ວຽກງານເຕັກໂນໂລຊີ ແລະ ຂໍ້ມູນຂ່າວສານມີຄວາມວ່ອງໄວ, ຊັດເຈນ ແລະ ມີປະສິດທິຜົນດີຂຶ້ນກວ່າເກົ່າ. ໂອກາດນີ້ ທ່ານພັນເອກ ບຸນມີ ມັກຂະຫວານ ກໍໄດ້ຕາງໜ້າໃຫ້ຄະນະພັກຄະນະນຳທົ່ວກົມກໍ່ສ້າງກຳລັງປ້ອງກັນຄວາມສະຫງົບ ສະແດງຄວາມຂອບໃຈຢ່າງສຸດອົກສຸດໃຈ ແລະ ຍ້ອງຍໍຊົມເຊີຍຕໍ່ນ້ຳໃຈອັນປະເສີດ, ຄວາມເສຍສະຫຼະວັດຖຸປັດໄຈອັນມີຄ່າສູງຂອງທ່ານ ພູທອນ ຈັນທະວົງ ພ້ອມດ້ວຍຄະນະບໍລິສັດ PL ດາວຄຳ ທີ່ມີຕໍ່ກຳລັງປ້ອງກັນຄວາມສະຫງົບ. ການສະໜັບສະໜູນໃນຄັ້ງນີ້ບໍ່ພຽງແຕ່ແມ່ນການສະໜອງວັດຖຸອຸປະກອນເທົ່ານັ້ນ, ແຕ່ຍັງເປັນການສະແດງເຖິງນ້ຳໃຈຮັກຊາດ, ສະຕິຕື່ນຕົວທາງການເມືອງອັນສູງສົ່ງ ແລະ ນ້ຳໃຈເອື້ອເຟື້ອເຜື່ອແຜ່, ເຊິ່ງເປັນການປະກອບສ່ວນອັນໃຫຍ່ຫຼວງເຂົ້າໃນການປັບປຸງແບບແຜນວິທີເຮັດວຽກໃຫ້ທັນສະໄໝ ແລະ ຍົກລະດັບຄຸນນະພາບການປະຕິບັດໜ້າທີ່ຂອງນາຍ ແລະ ພົນຕຳຫຼວດ ໃຫ້ກ້າວໄປສູ່ຄວາມວ່ອງໄວ, ທັນສະໄໝ ແລະ ມືອາຊີບເທື່ອລະກ້າວ. ພ້ອມດຽວກັນນັ້ນ, ທ່ານພັນເອກ ບຸນມີ ມັກຂະຫວານ ກໍໄດ້ມອບໃບຊົມເຊີຍໃຫ້ທ່ານ ພູທອນ ຈັນທະວົງ ແລະ ກ່າວໃຫ້ຄຳໝັ້ນສັນຍາວ່າ ຈະນຳເອົາເຄື່ອງຄອມພິວເຕີທີ່ໄດ້ຮັບໃນຄັ້ງນີ້ ໄປຄຸ້ມຄອງ, ປົກປັກຮັກສາ ແລະ ນຳໃຊ້ເຂົ້າໃນວຽກງານວິຊາສະເພາະຢ່າງຖືກເປົ້າໝາຍ ເພື່ອໃຫ້ເກີດປະໂຫຍດສູງສຸດ, ມີຄວາມໂປ່ງໃສ, ປະຢັດມັດທະຍັດ, ບົນຫຼັກການປົກປັກຮັກສາຄວາມລັບຂອງຊາດ ແລະ ຂອງກຳລັງຢ່າງເດັດຂາດ.